ທາຍສະບາຍດີ FC ໝົດສູ່ຜູ້ສູ່ຄົນ. ມື້ນີ້ເຮົາຊິພາໄປຍິງຮອກກິນໝາກປັງເດີ. ມາກັບພໍ່ສອງຄົນຄືເກົ່າເນາະ. ມາຄັ້ງແລກເນາະ ສຳລັບປີນີ້ຍິງຮອກກິນໝາກປັງ. ຖ້າເບິ່ງຊິໝານບໍ່? ແຕ່ວ່າພໍ່ລາວມາລອບໜຶ່ງແລ້ວເດີ. ຕົ້ນເຮົາຊິໄປນີ້ແຫຼະເນາະ. ເຮົາຊິພາໄປນັ່ງຢູ່ຕົ້ນລາວມາລອບແລ້ວນີ້ແຫຼະເນາະ. ຕິດຕາມໄປນຳກັນເນາະ ວ່າຊິເປັນແນວໃດ ຊິໝານບໍ່. ຕອນນີ້ເຮົາມາຮອດກົກໝາກປັງແລ້ວ. ກົກນີ້ເຮົາຊິເຝົ້າແລງນີ້. ໝາກຢູ່ເທິງວ່າເປັນໄລ່ເນາະ. ກອງຕົ້ນກະມີຫອຍກິນຢູ່. ຕົ້ນນີ້ພໍ່ລາວມາຍິງເທື່ອໜຶ່ງແລ້ວເດີ. ມັນຫາກໍເລີ່ມສຸກ. ໜ່ວຍດິບຄືວ່າຍັງຫຼາຍເນາະ, ໜ່ວຍສຸກຄືວ່າບໍ່ປານໃດຢູ່. ກອງນີ້ນົກເຂົາຂຽວຫຼິ້ນຈົນແປນໝົດເລີຍ. ຫອຍກິນ ຫອຍກິນກໍກົກນີ້ຫຼາຍຢູ່. ຫອຍກິນໃໝ່ໆ. ເອົາ ລຸ້ນໄປນຳກັນວ່າຊິໝານບໍ່. ຕົ້ນປະມານມົງ ຄວາມສູງປະມານມົງ 20 ປາຍແມັດນີ້. ເອົາ ດຽວຊິໄປແປງມັນຢູ່ຫ້ວຍກ່ອນ. ມານັ່ງເຮົາຊິເຮັດໃສ່ບ່ອນນີ້ເນາະ. ພໍ່ລາວຝົນນີ້ວ່າເຂດນີ້ມີແຕ່ຕົ້ນດຽວນີ້ ລາວຊິໄປຊອກເບິ່ງເຂດອື່ນ. ສະຖານທີ່ເຮົາເຄຍຮຽບຮ້ອຍແລ້ວເນາະ ນັ່ງຢູ່ນີ້ເນາະ. ເອົາໄວ້ຂອງເຮັດເລີຍ. ຕົວນີ້ກໍປະມານ 1 ໂມງປາຍ 1 ໂມງໃກ້ຊິເຄິ່ງແລ້ວຕອນນີ້. ແຕ່ຊິເຂົ້າໄປນັ່ງຖ້າແລ້ວເນາະ. ຮອກເພິ່ນຊິມານີ້ ມາຕົ້ນໄມ້ຕົວນີ້ ກັບຕົ້ນນີ້. ຫອກກຳລັງມາ. ຝົນຕົກແລ້ວ ຟ້າຮ້ອງ ຝົນຊິຕົກແລ້ວ. ຖ້າວ່າຝົນຕົກກໍຄືຊິແມ່ນຕອນເຊົ້ານະ ຊິມາລັດເຊົ້າ. ນົກສັນຮອກ ນົກເຂົາຂຽວກໍເຫັນຫຼາຍໂຕຢູ່ ແຕ່ບໍ່ໄດ້ຍິງ. ນົກເຂົາຂຽວ. ໂອ້ຍ. ຟ້າມືດ ຝົນຊິຕົກເນາະ. ອອກມາເອົາຮອກ ມັນຍິງຕົກສາມໂຕ ຍິງພາດບາດໜຶ່ງ. ຮອກງຸ່ນໂຕໜຶ່ງ ຮອກແດງສອງໂຕ. ນີ້ ຮອກກຳລັງຊິເຂົ້າ. ຝົນບໍ່ເປັນໃຈເລີຍ. ຍິງຮອກຕົກສາມໂຕ ໄປຊອກເຫັນແຕ່ໂຕດຽວ ຍັງບໍ່ໄດ້ໄປຊອກລະອຽດຢູ່ ຝົນຕົກກ່ອນ. ເຫັນຮອກກຳລັງຊິມາຫຼາຍໂຕຢູ່ ແຕ່ວ່າຝົນຕົກລົງມາ ບໍ່ມາແລ້ວບັດນີ້ລະ. ຖ້າຝົນເຊົາຊິມາຢູ່. ຕອນນີ້ກໍ 4 ໂມງປາຍ ໃກ້ 4 ໂມງເຄິ່ງ ຄືຊິບໍ່ເຊົາລະຝົນ. ດຽວເດີ ໄດ້ແຕ່ໂຕດຽວ ຮອກແດງ. ຖ້າເບິ່ງວ່າຝົນຊິເຊົາ. ນັ່ງຖ້າອີກຈັກໜ້ອຍເນາະ ຖ້າຝົນ. ມີຮອດນ້ຳໝອກບາດນີ້ ໝອກກຸ້ມເນາະ. ຕອນນີ້ຄ່ຳແລ້ວນະ ມືດລະ ຮອກບໍ່ມາລະ. ຕອນຊ່ວງຝົນຕົກເຊົ້ານີ້ ໂຫ ຍິງຕົກໄປຫ້າຫົກໂຕ. ມາຄ່ຳ ບໍ່ໄດ້ຖ່າຍຊ້ຳ. ຝົນເຊົາແລ້ວມາພ້ອມກັນເລີຍ. ເອົາ ຊິອອກໄປຊອກເອົາຮອກ ແລ້ວກະຊິ ຝົນນີ້ໄປຫາພໍ່ລາວວ່າ ລາວຊິເຮັດຈັ່ງໃດ? ຊິກັບບໍ່ ຫຼືຊິຢູ່ຕໍ່? ໄປຊອກຮອກມັນກ່ອນ. ເສຍດາຍເນາະ ຍິງໄປກໍບໍ່ໄດ້ຖ່າຍ ມືດ ມັນມືດເກີນໂພດ. ເທື່ອຝົນຊິຕົກເຊົ້າກໍຈົນມືດເນາະ ມັນມາພ້ອມກັນເລີຍ. ຍິງຕົກລົງຫຼາຍໂຕແລ້ວ ຊອກຄືບໍ່ເຫັນ. ມາຊອກຮອກ ເຫັນຮອກສີ່ໂຕ ຫາກັບໂຕເຮົາໄປກ່ອນ ຍັງບໍ່ເຫັນອີກປະມານໝ່ອງສາມສີ່ໂຕນີ້ລະ. ຍິງຊ່ວງຕອນຄ່ຳນີ້ ຍັງຊອກບໍ່ເຫັນອີກປະມານໝ່ອງສາມສີ່ໂຕນີ້. ເອົາໄວ້ຕອນເຊົ້າມື້ອື່ນຄ່ອຍມາຊອກເບິ່ງ. ມັນຮົກ ມັນຕຶບນີ້ເນາະ ມັນເປັນເຕີ ແລ້ວກໍສັ່ນ ແລ້ວມື່ນເດ້ ຝົນຕົກໃສ່ ມື້ເຊົ້າຈຶ່ງມາຊອກອີກ. ພໍລາວຝົນນີ້ມາເມື່ອກີ້ນີ້ຫວາ ລາວໄດ້ຫົກໂຕແລ້ວ. ລາວບອກໃຫ້ນຳໄປຫາຢູ່ບ່ອນພັກເນາະ. ລັດເສົາຈຶ່ງເມືອບ້ານມື້ອື່ນ. ຝົນຕົກໄປຍາກເດ້ ໄວ້ມື້ອື່ນຄ່ອຍ. ມື່ນແຮງ. ຊິອອກໄປຫາບ່ອນພັກເດີ ນຳໄປຫາພໍ່ລາວກ່ອນ. ຊິໄປນອນຢູ່ພຸ້ນ ແລ້ວກໍຕອນ 4-5 ໂມງເຊົ້າ ເຮົາຄ່ອຍມາລັດແຕ່ເຊົ້າ. ໄດ້ຍິນສຽງຮອກ ໄດ້ຍິນສຽງມັນຮ້ອງ ຮອກຮ້ອງໄລ່ເນາະ. ຝົນຕົກນຳເຂົາ. ຖ້າຝົນບໍ່ຕົກນີ້ຄືຊິຄັກເນາະ. ໂອ້ຍ ຮອກກຳລັງມາແລ້ວ ຝົນພໍດີລົງມາ. ພໍ່ລາວໄດ້ຫົກໂຕ ລາວເຮັດກິນໂຕໜຶ່ງເນາະ ເຫຼືອຫ້າເນາະ. ດີຍັງ 10 ໂຕ ຮອກທີ່ເຮົາໄດ້ເດີ ເຮົາຊິພາກັນເຮັດຢູ່ເຮັດກິນ ແລ້ວກະນອນພັກຜ່ອນ ແລ້ວກະປະມານໂມງຕີ 4 ຕີ 5 ເຮົາຊິອອກໄປລັດຮອກບ່ອນເກົ່າ. ຕອນນີ້ຫິວເຂົ້າແຮງລະ ເຮັດກິນ ກິນເຂົ້າກ່ອນ. ເອົາໄວ້ຕອນເຊົ້າໆ ດຽວເຈີກັນໃໝ່ເດີທຸກຄົນ ຕອນນີ້ພັກຜ່ອນກ່ອນ. ບໍ່ໃຫຍ່ ເອົາໄປເລີຍ ເອົາໄປເລີຍ. ຍ່າງອອກຈາກບ້ານພັກມາປະມານໂມງ 50 ແມັດ ພໍດີມາພໍ້ເຫງັນອົມໂຕນີ້ ໝານແລ້ວ ມື້ນີ້ໝານແລ້ວ. ມາແລ້ວ ມາແລ້ວ ພໍດີອອກຈາກບ່ອນຢູ່ມາ ພໍດີມາພໍ້ເລີຍ. ຕອນນີ້ຕີ 5 ໃກ້ຊິຮອດກົກໝາກປັງແລ້ວ. ຝົນກະເຊົາລະຝົນ. ມາຮອດຊຸມແລ້ວ. ນີ້ເຂົ້າໄປນັ່ງໃນນີ້ ຖ່າຍມັນແຈ້ງ. ຕອນເຊົ້າຍິງໄປຫ້າຫົກບາດແລ້ວ. ບໍ່ໄດ້ຖ່າຍເນາະ ສະໂຄບ ນັອດໂຕນີ້ອອກ ເຮົາບໍ່ໄດ້ຖ່າຍເລີຍ. ຍິງຕົກໄປຫົກໂຕຮອກ. ຟ້າມືດຝົນເດ້ ຕອນເຊົ້ານີ້ ກໍເລີຍບໍ່ຖ່າຍເລີຍຊະ. ເອົາໄວ້ລຸ້ນບັດຕອນໄປເອົາຮອກ. ຕອນນີ້ຍັງບໍ່ຮອດ 7 ໂມງຢູ່ເດີ ນັ່ງອີກປະມານໂມງ 8 ໂມງ 9 ໂມງ ຍັງຄ່ອຍຊິອອກໄປ. 9 ໂມງຍັງເນາະ ຮອກບໍ່ມາເນາະ. ມິດຈີລີແລ້ວນີ້ ເຮົາຊິອອກໄປຊອກຮອກ ແລ້ວກະຊິໄດ້ອອກເມືອຫາພໍ່ເດີ. ຕອນເຊົ້ານີ້ລາວບໍ່ໄດ້ຫຍັງ ເພາະວ່າລາວຝົນໜີມາ ຮອກບໍ່ມາ. ເຮົາໄດ້ຍິງຫົກເຈັດບາດນີ້ລະ. ເຮົາເບິ່ງໄປຊອກຊິໄດ້ຈັກໂຕ. ເຫັນສອງໂຕລະ. ຮອກແດງນີ້ໂຕທີ່ເຮົາມາຊ້ຳມັນນະ ໂຕສຸດທ້າຍ. ເອົ້າ ຮອກຢູ່ໃນນີ້ເຈົ້າເອີຍ. ຄືຊິແມ່ນໂຕເຮົາຍິງມັນບໍ່ຕາຍລະ ມັນແລ່ນເຂົ້າໃນ ຢູ່ໃນຮູ. ເອົາແນວໃດໄດ້ເນາະບາດນີ້. ເຫັນຮ່າງຢູ່. ມັນຍັງບໍ່ຕາຍ ມັນແລ່ນເຂົ້າໃນໂກນ. ດຽວຫາວິທີເອົາມັນກ່ອນ. ຈັບຫາງໄດ້ລະ. ໂອ້ ຫາງຂາດ. ໄດ້ແລ້ວ ໂຕທີ່ມັນຢູ່ໃນໂກນເມື່ອກີ້ນີ້. ຢູ່ນີ້ສາມໂຕເລີຍ ນີ້. ອັນນີ້ຢ້ານມື້ວານເນາະ ໂຕນີ້ເນາະ ເບິ່ງຊົງຢ້ານຍິງມື້ວານນີ້ ມື້ແລງວານນີ້ຫວາ. ສະຫຼຸບຜົນງານເນາະ ຕອນເຊົ້າແລ້ວກໍຕອນແລງ. ມື້ວານນີ້ແມ່ນເຮົາໄດ້ຫ້າໂຕເນາະ ຮອກ ຕອນເຊົ້ານີ້ໄດ້ແປດໂຕ ແລ້ວກະ ໄດ້ຍິນໂຕໜຶ່ງ ຕອນອອກມາລັດເຊົ້ານີ້ໄດ້ຍິນໂຕໜຶ່ງ. ພໍລາວໄດ້ຫ້າໂຕນັ້ນ ລາວເອົາໄປນຳເນາະ ລາວໄປຖ້າຢູ່ພຸ້ນລະ ຢູ່ຕົ້ນນາພຸ້ນລະເນາະ ລາວໄປກ່ອນລະ. ຕອນເຊົ້ານີ້ລາວບໍ່ໄດ້ຫຍັງ ພໍຮອກບໍ່ມາ. ໝານໆເນາະ ມາລອບນີ້ກໍໄດ້. ຊິອອກເມືອເດີທຸກຄົນເດີ ຊິຂຶ້ນໄປຫາພໍ່ ແລ້ວກໍຊິກັບເລີຍ. ເອົາໄວ້ຄລິບໜ້າເຈີກັນໃໝ່.